ໜຶ່ງໜຸ່ມທີ່ມີຫຼາກຫຼາຍຄວາມສາມາດ ເຈົ້າ ເອີ້ນໄດ້ວ່ານັ້ນກໍຄືໜຸ່ມດຳລົງສັກ ຫຼື ຍອດຈະເລີນ ຫຼືວ່າໜຸ່ມເທ່ ຈຳປາສັກ ເຊິ່ງເປັນສິນລະປິນນັກຮ້ອງຈາກທາງພາກໃຕ້ ທີ່ວ່າໄດ້ມີຜົນງານໂດ່ງດັງໃນທົ່ວປະເທດກັນເລີຍໃນປັດຈຸບັນນີ້ ນັ້ນກໍຄືບົດເພງຄ່ຳຄືນນີ້ ແລະ ລ່າສຸດມີຍອດຜູ້ເຂົ້າຊົມສູງເຖິງ 7 ລ້ານກວ່າວິວ ພາຍໃນໄລຍະເວລາພຽງແຕ່ 2 ເດືອນເທົ່ານັ້ນ. ຕາມການໃຫ້ສຳພາດຂອງທ່ານ ດຳລົງສັກ ຍອດຈະເລີນ ຫຼື ໜຸ່ມເທ່ ຈຳປາສັກ ເຈົ້າຂອງຜົນງານເພງຄ່ຳຄືນນີ້ວ່າ ສ່ວນຕົວແລ້ວຕົນເອງເປັນຄົນມັກຮ້ອງເພງມາຕັ້ງແຕ່ຍາມຍັງນ້ອຍ. ສັກເດີ ທ່ານ ດຳລົງສັກ ຍອດຈະເລີນເນາະ ປັດຈຸບັນເປັນນັກຮ້ອງອິດສະຫຼະເນາະ. ຜົນງານທີ່ຜ່ານມາກະຮູ້ສຶກວ່າຜົນຕອບຮັບດີເກີນຄາດເນາະ ສຳລັບຜົນງານເພງຄ່ຳຄືນນີ້ເນາະ ທີ່ຜ່ານມາ. ປັດຈຸບັນເທ່ກະປະກອບເຮັດທຸລະກິດສ່ວນຕົວເນາະ ແລ້ວກະຮ້ອງເພງຕ່າງໆ ຮັບອີເວັນເນາະ ຕ່າງໆ. ໃນຊ່ວງໂຄວິດເທ່ກະຜະລິດຜົນງານເລື້ອຍໆເນາະ ເພາະວ່າການຜະລິດຜົນງານເພງມັນຈະບໍ່ຄ່ອຍນີ້ປານໃດນະ ກະຈະຜະລິດໄດ້ເລື້ອຍໆ ເຈົ້າ. ທາງຄ້າຍກໍຄືເປັນຄ້າຍ ດີວັນ ເອເຈນຊີເນາະ ທີ່ເພິ່ນດູແລເທ່ປັດຈຸບັນນີ້ເນາະ ສາມາດຕິດຕໍ່ວຽກງານໄດ້ຜ່ານຄ້າຍໄດ້ເລີຍເນາະເຈົ້າ. ຕອນນີ້ກໍມີຜົນງານເພງກໍເລີ່ມຊິປ່ອຍ ທະຍອຍປ່ອຍເນາະ ອີກປະມານສອງສາມຜົນງານເພງທີ່ກຽມໄວ້ຢູ່ເນາະເຈົ້າ. ສຳລັບຜົນງານເພງໃໝ່ເນາະ ທີ່ຂໍຝາກເປັນຜ່ານຊ່ອງທາງຢູທູບເນາະ ເປັນເພງຄືນຈັນເຫງົາ ທີ່ວ່າໄດ້ປ່ອຍໃນສອງສາມມື້ກ່ອນນີ້ເນາະ ລົບກວນໄປຕິດຕາມແດ່ເດີ. ໜຸ່ມເທ່ ຈຳປາສັກ ຍັງໃຫ້ຮູ້ຕື່ມອີກວ່າ ໃນອະນາຄົດໄດ້ວາງແຜນຈະປ່ອຍຜົນງານເພງໃໝ່ຢ່າງຕໍ່ເນື່ອງ ໃຫ້ໄດ້ຕິດຕາມກັນຕໍ່ໄປ ແລະ ລ່າສຸດໄດ້ປ່ອຍຜົນງານເພງໃໝ່ອອກໄປຫວ່າງ 3 ຫາ 4 ວັນທີ່ຜ່ານມາ ນັ້ນກໍຄືເພງຄືນຈັນເຫງົາ ເຊິ່ງແຟນໆສາມາດຕິດຕາມ ແລະ ໃຫ້ກຳລັງໃຈໜຸ່ມເທ່ໄດ້. ເຈົ້າ ທ່ານຜູ້ຊົມທີ່ເຄົາລົບ ກໍເຫັນໄດ້ວ່າໜຸ່ມເທ່ ຈຳປາສັກນີ້ກໍຖືວ່າເປັນອີກໜຶ່ງສິນລະປິນທີ່ວ່າມີຄຸນນະພາບ ບໍ່ວ່າຈະເປັນທາງດ້ານສຽງເພງແບບນີ້ ເຈົ້າ ແລະ ກໍຫຼາກຫຼາຍຄວາມສາມາດ ກໍເຫັນໄດ້ວ່າປັດຈຸບັນນີ້ຜົນງານເພງຂອງເພິ່ນກໍໄດ້ຮັບຄວາມນິຍົມເປັນຈຳນວນຫຼວງຫຼາຍ ໂດຍສະເພາະກໍແມ່ນບົດເພງຄ່ຳຄືນນີ້ທີ່ເພິ່ນໄດ້ໃຫ້ສຳພາດກັບທາງທີມຂ່າວຂອງພວກເຮົາ. ເພາະສະນັ້ນກໍຝາກເຖິງທຸກຄົນຕິດຕາມຜົນງານຂອງເພິ່ນດ້ວຍ ວ່າເພິ່ນຈະມີຜົນງານເພງໃໝ່ໆອອກມາໃຫ້ແຟນໆໄດ້ຕິດຕາມຮັບຊົມນຳກັນ.